ະບາຍດີ ມາພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍກັບເກດສະໜາ ສອນມະນີວົງ ກັບລາຍການຮູ້ເລື່ອງລົດໄປກັບກູຣູອີຊູຊູ. ມື້ນີ້ຂ້າພະເຈົ້າມາພ້ອມກັບລົດອີຊູຊູມິວເອັກ ທີ່ມາພ້ອມກັບລະບົບເກຍອໍໂຕ້ ພ້ອມທັງຟັງຊັນທີ່ທັນສະໄໝ ໃຫ້ຄວາມສະດວກສະບາຍອີກຫຼາກຫຼາຍເລີຍ. ແຕ່ມື້ນີ້ຂ້າພະເຈົ້າຈະມາເວົ້າເຖິງລະບົບເກຍອໍໂຕ້ທີ່ໃຊ້ກັນໃນປັດຈຸບັນ. ລະບົບເກຍອໍໂຕ້ກໍຖືວ່າເປັນນະວັດຕະກຳໃໝ່ສຳລັບບ້ານເຮົາເລີຍ. ສຳລັບທ່ານໃດທີ່ກຳລັງສົມທຽບຢູ່ລະຫວ່າງເກຍກະປຸກ ແລະ ເກຍອໍໂຕ້ຢູ່ໃນປັດຈຸບັນ, ມື້ນີ້ຂ້າພະເຈົ້າຈະມີເກຍອໍໂຕ້ ຫຼື ຂໍ້ດີຂອງເກຍອໍໂຕ້ມາແນະນຳນຳສະເໜີໃຫ້ກັບທຸກໆທ່ານວ່າມີຫຍັງແດ່, ມາເບິ່ງກັນເລີຍ. ໜຶ່ງ, ລະບົບເກຍອໍໂຕ້ໃຫ້ຄວາມສະດວກສະບາຍ, ບໍ່ຫຍຸ້ງຍາກ, ເພາະວ່າລະບົບຂອງມັນຈະທຳງານຂອງມັນເອງ ແລະ ນອກຈາກນີ້ບໍ່ຈຳເປັນຕ້ອງຢຽບຄາດໃຫ້ເມື່ອຍອີກຕໍ່ໄປ. ນອກນັ້ນຍັງບໍ່ຈຳເປັນຕ້ອງຈັບຄັນເກຍຕະຫຼອດເວລາ, ປ່ຽນມາຈັບພວງມາໄລໄດ້ຢ່າງໝັ້ນຄົງ ເພາະເໝາະສົມກັບລົດຕິດແບບບ້ານເຮົາ. ສອງ, ເກຍອໍໂຕ້ໃຊ້ງ່າຍກວ່າ, ເຫັນໄດ້ຊັດເຈນກັບກຸ່ມຜູ້ຍິງທີ່ໃຊ້ລົດໃນປັດຈຸບັນ. ບໍ່ວ່າຈະເປັນການຄວບຄຸມລະບົບຄັນເລັ່ງ, ເບຣກຂອງເກຍອໍໂຕ້, ແນ່ນອນວ່າໃຊ້ງ່າຍກວ່າການໃຊ້ລົດເກຍກະປຸກ. ສາມ, ເທັກໂນໂລຢີທີ່ເໜືອກວ່າ. ເຖິງແມ່ນວ່າເກຍກະປຸກຈະໃຫ້ອັດຕາການເລັ່ງທີ່ທັນໃຈ, ແຕ່ເກຍອໍໂຕ້ກໍມີການພັດທະນາເທັກໂນໂລຢີຄວາມສາມາດຢູ່ຕະຫຼອດເວລາ. ດັ່ງນັ້ນຈຶ່ງເຮັດໃຫ້ການຂັບຂີ່ໃກ້ຄຽງກັບການຂັບຂີ່ເກຍກະປຸກຫຼາຍຍິ່ງຂຶ້ນ. ໂດຍສະເພາະແລ້ວກັບລົດ The New Isuzu Mu X ຄັນນີ້ ທີ່ມາພ້ອມກັບລະບົບເກຍອໍໂຕ້ອັດສະລິຍະ ທີ່ສາມາດປ່ຽນໄດ້ທັງໂໝດເກຍກະປຸກ ແລະ ເກຍອໍໂຕ້. ດັ່ງນັ້ນຈຶ່ງເຮັດໃຫ້ທຸກໆທ່ານຂັບຂີ່ລົດໄດ້ງ່າຍ ແລະ ສະດວກສະບາຍຫຼາຍຍິ່ງຂຶ້ນ. ນີ້ເປັນອີກໜຶ່ງເຫດຜົນທີ່ຫຼາຍໆຄົນຍັງບໍ່ທັນຮູ້, ເກຍອໍໂຕ້ສ້າງມົນລະພິດໜ້ອຍກວ່າ. ນັ້ນກໍເປັນເຫດຜົນໜຶ່ງທີ່ເຮັດໃຫ້ຫຼາຍຄ້າຍໃນຕ່າງປະເທດບອກລາເກຍກະປຸກໄປເລີຍ. ເພາະລົດເກຍອໍໂຕ້, ເຄື່ອງຈັກ, ເກຍ ແມ່ນຖືກຕັ້ງຄ່າໃຫ້ເຮັດວຽກສົມດຸນ ແລະ ສອດຄ່ອງກັນ. ດັ່ງນັ້ນຈຶ່ງເຮັດໃຫ້ປະສິດທິພາບໃນການໃຊ້ນ້ຳມັນເຊື້ອໄຟດີຍິ່ງຂຶ້ນ. ສະຫຼຸບແລ້ວລົດເກຍອໍໂຕ້ຂັບຂີ່ໄດ້ງ່າຍກວ່າ, ໃຫ້ຄວາມສະດວກສະບາຍໄດ້ຫຼາຍຂຶ້ນ, ບໍ່ເມື່ອຍໃນຕອນຂັບຂີ່ລົດໃນເວລາລົດຕິດ. ຖ້າວ່າລາຄາລົດເກຍກະປຸກ ແລະ ເກຍອໍໂຕ້ບໍ່ແຕກຕ່າງກັນຫຼາຍ, ແນະນຳໃຫ້ທ່ານລອງເປີດໃຈໃຊ້ເກຍອໍໂຕ້ລອງເບິ່ງ. ແລ້ວພົບກັນໃໝ່ກັບລາຍການຮູ້ເລື່ອງລົດໄປກັບກູຣູອີຊູຊູ. ສະບາຍດີ.